ຄົນລາວທີ່ເຮັດຜິດກົດໝາຍໄດ້ພົ້ນໂທດແລ້ວ ໄດ້ຖືກເຈົ້າໜ້າທີ່ຕຳຫຼວດໄອສ໌ນຳຈັບຄືນ. ເພິ່ງມີສະຕິລະວັງໂຕເດີທຸກຄົນ. ໃຜທີ່ຮູ້ໂຕວ່າເຄີຍເຮັດຜິດກົດໝາຍ, ບໍ່ວ່າຈະເປັນຄະດີເກົ່າ ຫຼື ຄະດີໃໝ່, ປັດຈຸບັນກົດໝາຍໄດ້ປ່ຽນແປງ, ທ່ານອາດຖືກເຈົ້າໜ້າທີ່ຕຳຫຼວດໄອສ໌ນຳຈັບຄືນ. ບໍ່ວ່າທ່ານຈະເປັນອາເມລິກັນຊິຕິເຊັນ ຫຼື ກຣີນຄາດ, ຖ້າເຮັດຜິດກົດໝາຍຮ້າຍແຮງ, ທາງລັດຖະບານສາມາດຍຶດຊິຕິເຊັນ, ຍຶດກຣີນຄາດ ແລະ ສາມາດເນລະເທດທ່ານອອກຈາກອາເມລິກາໄດ້ໝົດ. ເພິ່ງມີສະຕິ ແລະ ກຽມພ້ອມທາງເງິນ ແລະ ກະຈິດໃຈ. ຄວນຕິດຕໍ່ຄອບຄົວ ແລະ ພີ່ນ້ອງ ແລະ ໝູ່ຄູ່ທາງເມືອງລາວໄວ້ ເພື່ອຖືກເນລະເທດສົ່ງກັບປະເທດລາວ, ຈະໄດ້ມີຄອບຄົວ, ພີ່ນ້ອງ ແລະ ກະໝູ່ຄູ່ມາຮັບປະກັນໂຕອອກຈາກສູນກັກໂຕ, ຈະໄດ້ມີອິດສະຫຼະພາບໃນການໃຊ້ຊີວິດໄດ້ໄວ. ສຳລັບຂ່າວພະທີ່ຖືກນຳຈັບຄືນຮອດວັດ, ປັດຈຸບັນຂ່າວສານຂອງເພິ່ນແມ່ນຈະຖືກເນລະເທດສົ່ງກັບຄືນປະເທດລາວ, ຖືວ່າເປັນຂ່າວດີ. ກັບຄືນປະເທດລາວຈະໄດ້ມີຊີວິດທີ່ດີ, ດີກວ່າໄປປະເທດທີສາມທີ່ໂຫດຮ້າຍເນາະ.